ສ່ວນມາກນ້ອງນາງສາວເນາະ ອອກມາໂຊຄວາມສາມາດໃຫ້ກັບພີ່ກັບນ້ອງ ພໍ່ແມ່ປະຊາຊົນໄດ້ຮັບຮູ້ຮັບເຫັນນຳກັນ. ຖ້າພ້ອມແລ້ວ ບັດນີ້ຈະເປັນການເດີນແບບຂອງນ້ອງສາວງາມລະດັບເຜົ່າປະຈຳປີ 2019 ທາງເມືອງຊຽງຂອງເຮົາເນາະ. ຖືວ່າເປັນຄັ້ງແລກແຫກໝານ ເປັນຄັ້ງປະຫວັດສາດວ່າກະແມ່ນທາງເມືອງຊຽງຂອງບໍ່ເຄີຍຈັດງານປະກວດນ້ອງສາວບັນດາເຜົ່າຈັກເທື່ອ. ເປັນຄັ້ງແລກແຫກໝານ ເປັນຄັ້ງປະຫວັດສາດ. ກະບໍ່ເປັນການຊັກຊ້າເສຍເວລາ ຈະໃຫ້ທ່ານໄດ້ພົບກັບນາງສາວຜູ້ທີ່ເຂົ້າປະກວດໝາຍເລກ 1 ໝາຍເລກ 1 ນ້ອງນາງສາວ ຊົວເລົ່າ ໄຊຈູ ອາຍຸ 15 ປີ ສັດສ່ວນ 32 27 36 ສູງ 155 ມາໃນນາມຊົນເຜົ່າມົ້ງ ໂຮງຮຽນ ມສ ຊຽງຂອງ ສົ່ງເຂົ້າປະກວດ. ສ່ວນ 31 27 35 ມາໃນນາມຊຸດຊົນເຜົ່າໄທດຳ ໂຮງຮຽນ ມສ ນາໜອງ ສົ່ງເຂົ້າປະກວດ. ຂໍສຽງຕົບມືໜ່ອຍພີ່ນ້ອງ ຢ່າງຽບຫຼາຍ ຢ່າງຽບຫຼາຍ ຂໍສຽງຕົບມືດັງໆ ເປັນກຽດ ເປັນກຽດໃຫ້ກັບນ້ອງໆເຮົາທຸກໆນ້ອງເນາະ. ສະບາຍດີຄະນະກຳມະການ ແລະ ແຂກຜູ້ມີກຽດທຸກທ່ານ. ນ້ອງເອງຊື່ນາງ ນາງພອນ ຈັນທົງສີ ອາຍຸ 15 ປີ ມາໃນນາມຊຸດຊົນເຜົ່າໄທດຳ ໂຮງຮຽນ ມສ ນາໜອງ ສົ່ງເຂົ້າປະກວດ. ນ້ອງຂໍອະນຸຍາດເວົ້າເປັນພາສາຫວຽດ. Xin chào, kính thưa các đại biểu. Em xin giới thiệu, em tên là Nang Phon Chan Thong Si. Em là dân tộc Thái. Em đến từ bản Na Tông. Năm nay em 15 tuổi. Em đang học lớp 10, trường Trung học phổ thông Na Nong. Xin cảm ơn ạ. ຂໍຂອບໃຈ. ເຈົ້າ ອັນນີ້ກໍເປັນໜຶ່ງຊົນເຜົ່າເນາະ ຊົນເຜົ່າໄທດຳ ນອກຈາກຈະມີຄວາມງາມ ມີຄວາມຮູ້ຄວາມສາມາດ ມີຄວາມເປັນວັດທະນະທຳຂອງບັນດາເຜົ່າ ນ້ອງຍັງມີຄວາມສາມາດເວົ້າພາສາຕ່າງປະເທດໄດ້ເນາະ. ອັນນີ້ຄະນະກຳມະການເຮົາພິເສດເນາະ ພາສາຕ່າງປະເທດ 1 ຄະແນນເນາະ. ເຈົ້າ. ຕໍ່ໄປຂໍເຊີນພົບກັບຜູ້ເຂົ້າປະກວດໝາຍເລກ 4 ນາງ ນິດ ພີລາມະນີ ອາຍຸ 17 ປີ ລວງສູງ 1.57 ສັດສ່ວນ 27 25 26 ມາໃນຊຸດເຜົ່າໄທດຳ ມສ ສົມພອນ ສົ່ງເຂົ້າປະກວດ. ສະບາຍດີຄະນະກຳມະການ ແລະ ແຂກຜູ້ມີກຽດທຸກທ່ານ. ນ້ອງເອງຊື່ນາງ ນິດ ພີລາມະນີ ອາຍຸ 17 ປີ ມາໃນນາມຊຸດຊົນເຜົ່າໄທດຳ ໂຮງຮຽນ ມສ ສົມພອນ ສົ່ງເຂົ້າປະກວດ. ຄະຕິເຕືອນເສີມຂອງນ້ອງແມ່ນ ເຮັດໃຫ້ສຸດ ຂຸດໃຫ້ເຖິງ. ນ້ອງຂໍອະນຸຍາດແນະນຳຕົວເອງເປັນພາສາອັງກິດ. Hello, ladies and gentlemen. My name is Nit Pilamani. My age 17 years old. Sopon High School for this contest. Thank you. ຂໍຂອບໃຈ. ຂໍສຽງ ຂໍສຽງ. ນອກຈາກຈະມີຄວາມງາມແລ້ວ ຍັງມີຄວາມຮູ້ຄວາມສາມາດ. ນີ້ກໍຄືເປັນອີກໜຶ່ງຊົນເຜົ່າທີ່ນອນຢູ່ໃນປະຊາກອນຂອງທາງເມືອງຊຽງຄໍ້ເນາະ. ພົບກັບຜູ້ເຂົ້າປະກວດໝາຍເລກ 5 ນ້ອງນາງສາວ ນາລີ ດວງພອນໄຊ ອາຍຸ 16 ປີ ສູງ 160 ສັດສ່ວນ 35 25 34 ມາໃນນາມຊຸດຊົນເຜົ່າໄທດຳ ໂຮງຮຽນ ມສ ຊຽງຄໍ້ ສົ່ງເຂົ້າປະກວດ. ສະບາຍດີຄະນະກຳມະການ ແລະ ທ່ານແຂກຜູ້ມີກຽດທຸກທ່ານ. ນ້ອງເອງຊື່ນາງ ນາລີ ດວງພອນໄຊ ອາຍຸ າວໜ້າ ຢ່າສູ່ຄຳນິນທາຫົກເຫີ ຂໍຂອບໃຈ. ຊົນເຜົ່າໄທແດງ ກໍເປັນຊົນເຜົ່າໜຶ່ງທີ່ນອນຢູ່ໃນປະຊາກອນຂອງເມືອງຊຽງຄໍ້ ເຊິ່ງມີຊຸດເປັນເອກະລັກຂອງຕົນເອງເນາະ. ຜູ້ເຂົ້າປະກວດໝາຍເລກ 7 ນ້ອງນາງສາວເຊັງ ຫົວນົວ ອາຍຸ 17 ປີ ສູງ 158 ສັດສ່ວນ 26 25 27 ມາໃນນາມຊຸດຊົນເຜົ່າມົ້ງ ໂຮງຮຽນ ມສ ສົມມອນ ສົ່ງເຂົ້າປະກວດ. ສະບາຍດີຄະນະກຳມະການ ແລະ ແຂກຜູ້ມີກຽດທຸກທ່ານ. ນ້ອງເອງຊື່ນາງເຊັງ ຫົວນົວ ອາຍຸ 17 ປີ ມາໃນນາມຊົນເຜົ່າມົ້ງ ໂຮງຮຽນ ມສ ສົມມອນ ສົ່ງເຂົ້າປະກວດ. ຄະຕິເພື່ອນເສື້ອຂອງນ້ອງແມ່ນ ວັນໜ້າພາໃຫ້ມີບົດຮຽນ, ບົດຮຽນພາໃຫ້ມີປັນຍາ. ນ້ອງຂໍອະນຸຍາດເວົ້າເປັນພາສາມົ້ງ. ຍ້ອນຕົວເຮົາລຸງແມ່ແຊງເຖິງວ່າ ເຮົາກໍຈະສົ່ງຕົວນ້ອຍຮຽນໜັງສືຂອງໂຮງຮຽນ ມສ ສົມມອນ ນຳເຂົ້າປະກວດຂອງເຈົ້າ. ຂໍຂອບໃຈ. ພົບກັບຜູ້ເຂົ້າປະກວດໝາຍເລກ 8 ນາງໄມແທນ ດວງມີໄຊ ອາຍຸ 17 ປີ ລວງສູງ 1.58 ສັດສ່ວນ 31 26 34 ມາໃນຊຸດຊົນເຜົ່າລາວລຸ່ມ ໂຮງຮຽນ ມສ ຊຽງຄໍ້ ສົ່ງເຂົ້າປະກວດ. ສະບາຍດີຄະນະກຳມະການ ແລະ ທ່ານຜູ້ມີກຽດທຸກທ່ານ. ນ້ອງເອງຊື່ນາງໄມແທນ ດວງມີໄຊ ອາຍຸ 17 ປີ ມາໃນນາມຊຸດຊົນເຜົ່າລາວລຸ່ມ ໂຮງຮຽນ ມສ ຊຽງຄໍ້ ສົ່ງເຂົ້າປະກວດ. ຄະຕິເພື່ອນເສື້ອຂອງນ້ອງແມ່ນ ຢ່າເປັນເງິນນ້ອຍ ຢ່າປ່ອຍວາສະໜາ. ຂໍຂອບໃຈ. ເມືອງຊຽງຄໍ້ ເມືອງຊຽງຄໍ້ເປັນເມືອງໜຶ່ງເນາະ ທີ່ວ່າບໍ່ນ້ອຍໜ້າທາງເມືອງອື່ນແຂວງອື່ນ ມີຫຼາກຫຼາຍຊົນເຜົ່າກັນ ແລ້ວກໍຍັງຮັກສາຮີດຄອງປະເພນີວັດທະນະທຳອັນດີງາມຂອງແຕ່ລະເຜົ່າໄວ້ໃຫ້ກັບລູກກັບຫຼານໃນອະນາຄົດເນາະ. ພົບກັບຜູ້ເຂົ້າປະກວດໝາຍເລກ 9 ນ້ອງນາງສາວ ຝົນເພັດ ສຸກສະຫວັດ ສອດສະຫວັດ ອາຍຸ 16 ປີ ສູງ 162 ສັດສ່ວນ 31 26 35 ມາໃນນາມຊຸດຊົນເຜົ່າລາວລຸ່ມ ໂຮງຮຽນ ມສ ຊຽງຄໍ້ ສົ່ງເຂົ້າປະກວດ. ງາມບໍ່ ງາມບໍ່ ຂໍສຽງແດ່. ສະບາຍດີທ່ານແຂກທີ່ມີກຽດທຸກທ່ານ. ນ້ອງເອງຊື່ນາງຝົນເພັດ ສອດສະຫວັດ ອາຍຸ 16 ປີ ມາໃນນາມຊົນເຜົ່າລາວລຸ່ມ ໂຮງຮ 16 ປີ, ມາໃນນາມຊຸດຊົນເຜົ່າລາວລຸ່ມ ໂຮງຮຽນ ມຊ ຊຽງຂໍ ສົ່ງເຂົ້າປະກວດ. ຂໍອະນຸຍາດເວົ້າເປັນພາສາອັງກິດ. Good evening, dear ladies and gentlemen and all commission. My name is Mepun Sinyapon. I am 16 years old. Today, I am so very happy and very proud to be here for showing the Laotian culture uniform. I am sponsored by Singkho Secondary School. Thank you for your attention. ຂໍຂອບໃຈ. ຂໍສຽງດັງໆ. ນອກຈາກຈະມີຄວາມງາມແລ້ວ ຍັງມີຄວາມຮູ້ຄວາມສາມາດ. ນີ້ແຫຼະເປັນລູກໃນບ້ານຫຼານໃນສວນຂອງພີ່ນ້ອງທາງເມືອງຊຽງຂໍເຮົາ. ແຕ່ລະນ້ອງມີຄວາມງາມພໍໆກັນ. ມື້ນີ້ກຳມະການເຈັບຫົວກັນແທ້ແນ່ນອນ. ພົບກັບຜູ້ເຂົ້າປະກວດໝາຍເລກ 11 ນ້ອງນາງສາວນາໄຊ ເລືອງພອນໄຊ ອາຍຸ 18 ປີ ສູງ 158 ສັດສ່ວນ 32 27 33 ມາໃນນາມຊຸດຊົນເຜົ່າໄທແດງ ໂຮງຮຽນ ມຊ ສົມຊາຍ ສົ່ງເຂົ້າປະກວດ. ສະບາຍດີຄະນະກຳມະການ ແລະແຂກຜູ້ມີກຽດທຸກໆທ່ານ. ນ້ອງເອງຊື່ນາງນາໄຊ ເລືອງພອນໄຊ ອາຍຸ 18 ປີ ມາໃນນາມຊຸດຊົນເຜົ່າໄທແດງ ໂຮງຮຽນ ມຊ ສົມຊາຍ ສົ່ງເຂົ້າປະກວດ. ຄະຕິເຕືອນໃຈຂອງນ້ອງແມ່ນ ຢູ່ກັບວຽກໃຫ້ໃຊ້ປັນຍາ, ຢູ່ກັບບັນຫາໃຫ້ລົງມືແກ້. ຂໍຂອບໃຈ. ເອົາ ຂໍສຽງແດ່. ພົບກັບຜູ້ເຂົ້າປະກວດໝາຍເລກ 12 ນາງສຸລິຕາ ແກ້ວວອນທອງ ອາຍຸ 18 ປີ ລວງສູງ 1.58 ສັດສ່ວນ 35 25 33 ມາໃນຊຸດຊົນເຜົ່າລາວລຸ່ມ ໂຮງຮຽນ ມຊ ຊຽງຂໍ ສົ່ງເຂົ້າປະກວດ. ງາມບໍ່ ງາມບໍ່ ຂໍສຽງແດ່. ສະບາຍດີຄະນະກຳມະການ ແລະ ບັນດາທ່ານແຂກທີ່ມີກຽດທຸກທ່ານ. ນ້ອງເອງຊື່ນາງສຸລິຕາ ແກ້ວວອນທອງ ອາຍຸ 18 ປີ ມາໃນນາມຊຸດຊົນເຜົ່າລາວລຸ່ມ ໂຮງຮຽນ ມຊ ຊຽງຂໍ ສົ່ງເຂົ້າປະກວດ. ຄະຕິເຕືອນໃຈຂອງນ້ອງແມ່ນ ຢ່າຢ້ານທີ່ຈະກ້າວໄປຊ້າໆ ແລະ ຈົ່ງຢ້ານທີ່ຈະຢືນຢູ່ກັບທີ່. ຂໍຂອບໃຈ. ພົບກັບຜູ້ເຂົ້າປະກວດໝາຍເລກ 13 ນ້ອງນາງສາວສວຍ ສຸວັນທາ ອາຍຸ 16 ປີ ສູງ 160 ສັດສ່ວນ 30 24 32 ມາໃນນາມຊຸດຊົນເຜົ່າໄທແດງ ໂຮງຮຽນ ມຊ ສົມມອນ ສົ່ງເຂົ້າປະກວດ. ພີ່ນ້ອງເຜົ່າສົມມອນມີບໍ່? ລະວຽງ ຮຽນ ຄະຕິປະຈຳໃຈຂອງນ້ອງແມ່ນ ຊີວິດການຕໍ່ສູ້ ສັດຕູຄືຢາສູບ ພະລັງໃຈ. ພົບກັບຜູ້ເຂົ້າປະກວດໝາຍເລກ 15 ນ້ອງນາງສາວວັນໄຊ ແກ້ວວົງສອນ ອາຍຸ 19 ປີ ສູງ 160 ສັດສ່ວນ 35 27 35 ມາໃນນາມຊຸມຊົນເຜົ່າໄທດຳ ໂຮງຮຽນ ມສ ນາໜອງ ສົ່ງເຂົ້າປະກວດ. ສະບາຍດີຄະນະກຳມະການ ແລະ ທ່ານແຂກຜູ້ມີກຽດທຸກທ່ານ. ນ້ອງເອງຊື່ນາງວັນໄຊ ແກ້ວວົງສອນ ອາຍຸ 19 ປີ ມາໃນນາມຊຸມຊົນເຜົ່າໄທດຳ ໂຮງຮຽນ ມສ ນາໜອງ ສົ່ງເຂົ້າປະກວດ. ຄະຕິປະຈຳໃຈຂອງນ້ອງແມ່ນ ເມື່ອມີກິນຢ່າລືມຖິ່ນທີ່ເຄີຍຢູ່, ເມື່ອມີຄວາມຮູ້ຢ່າລືມຄູທີ່ເຄີຍສອນ, ເມື່ອພໍ່ຮັກແທ້ຢ່າລືມແມ່ທີ່ເຄີຍກອດເຂົ້າບ່ອນນອນ, ເມື່ອຊີວິດຫາຍຈາກຄວາມທຸກຮ້ອນ ຢ່າລືມສິນທຳນຳຊີວິດ. ຂໍຂອບໃຈ. ພົບກັບຜູ້ເຂົ້າປະກວດໝາຍເລກທີ 16 ນາງພຽງ ພຽງທອງ ອາຍຸ 17 ປີ ລວງສູງ 1.60 ສັດສ່ວນ 31 25 33 ມາໃນຊຸດຊົນເຜົ່າໄທດຳ ໂຮງຮຽນ ມສ ສົມມອນ ສົ່ງເຂົ້າປະກວດ. ສະບາຍດີຄະນະກຳມະການ ແລະ ບັນດາທ່ານແຂກທີ່ມີກຽດທຸກທ່ານ. ນ້ອງເອງຊື່ນາງພຽງ ແພງທອງ ອາຍຸ 16 ປີ ມາໃນນາມຊຸມຊົນເຜົ່າໄທດຳ ໂຮງຮຽນ ມສ ສົມມອນ ສົ່ງເຂົ້າປະກວດ. ຄະຕິເຕືອນໃຈຂອງນ້ອງແມ່ນ ຈະກ້າວຂ້າງໜ້າ ຢ່າຈົນຂ້າງຫຼັງ, ຈະກ້າວຕາມຄວາມຝັນ ຢ່າຈົນອະນາຄົດ. ຂໍຂອບໃຈ. ແຕ່ລະນ້ອງແຕ່ລະເຜົ່າກໍມີຄວາມງາມພໍໆກັນ, ມີຄວາມເປັນວັດທະນະທຳຂອງແຕ່ລະເຜົ່າເນາະ. ພົບກັບຜູ້ເຂົ້າປະກວດໝາຍເລກ 17 ນ້ອງນາງສາວສຸມິດາ ພິມມະຈັນ ອາຍຸ 15 ປີ ສູງ 164 ສັດສ່ວນ 34 26 35 ມາໃນນາມຊຸມຊົນເຜົ່າລາວລຸ່ມ ໂຮງຮຽນ ມສ ຊຽງຂໍ ສົ່ງເຂົ້າປະກວດ. ຂໍສຽງດັງໆ. ສະບາຍດີຄະນະກຳມະການ ແລະ ແຂກທີ່ມີກຽດທຸກທ່ານ. ນ້ອງເອງມີຊື່ວ່ານາງສຸມິດາ ພິມມະຈັນ ອາຍຸ 15 ປີ ມ ງຂໍສົ່ງເຂົ້າປະກວດ. ຂໍອະນຸຍາດເວົ້າເປັນພາສາອັງກິດ. Good evening, all committee and audience. Ladies and gentlemen, my name is Sumida Pimachan, 15 years old. I am representing of the Lao dance supported by Siang Khor High School. Thank you. ຂໍຂອບໃຈ. ນອກຈາກຈະມີຄວາມງາມແລ້ວ ຍັງມີຄວາມຮູ້ຄວາມສາມາດເບິດທຸກນ້ອງເນາະ. ພົບກັບຜູ້ເຂົ້າປະກວດໝາຍເລກທີ 18 ນາງ ພວງເພັດ ຜິວມຸຍລີ ອາຍຸ 17 ປີ ລວງສູງ 162 ສັດສ່ວນ 34 28 36 ມາໃນຊຸດຊົນເຜົ່າໄຕດຳ ໂຮງຮຽນ ມສ ສົມພອນ ສົ່ງເຂົ້າປະກວດ. ເອົາ ງາມບໍ່? ຂໍສຽງແດ່. ສະບາຍດີຄະນະກຳມະການ ແລະ ທ່ານແຂກທີ່ມີກຽດທຸກທ່ານ. ນ້ອງເອງຊື່ນາງ ພວງເພັດ ຜິວມຸຍລີ ອາຍຸ 17 ປີ ມາໃນນາມຊຸດຊົນເຜົ່າໄຕດຳ ໂຮງຮຽນ ມສ ສົມພອນ ສົ່ງເຂົ້າປະກວດ. ຄະຕິເຕືອນໃຈຂອງນ້ອງແມ່ນ ຮຽນເພື່ອຮູ້ ສູ້ເພື່ອອະນາຄົດ. ຂໍຂອບໃຈ. ພົບກັບຜູ້ເຂົ້າປະກວດໝາຍເລກ 19 ນ້ອງນາງສາວ ມີນາ ໝື່ນວົງສາ ອາຍຸ 15 ປີ ສູງ 160 ສັດສ່ວນ 34 27 34 ມາໃນນາມຊຸດຊົນເຜົ່າໄຕດຳ ໂຮງຮຽນ ມສ ຊຽງຂໍ ສົ່ງເຂົ້າປະກວດ. ຂໍສຽງ ຂໍສຽງ. ສະບາຍດີຄະນະກຳມະການ ແລະ ແຂກທີ່ມີກຽດທຸກທ່ານ. ນ້ອງເອງຊື່ນາງ ມີນາ ໝື່ນວົງສາ ອາຍຸ 15 ປີ ມາໃນນາມຊຸດຊົນເຜົ່າໄຕດຳ ໂຮງຮຽນ ມສ ຊຽງຂໍ ສົ່ງເຂົ້າປະກວດ. ຄະຕິປະຈຳໃຈຂອງນ້ອງແມ່ນ ຢາກຊະນະຕ້ອງສູ້, ຢາກຮູ້ຕ້ອງຄົ້ນຄວ້າ, ຢາກບັນລຸເປົ້າໝາຍຕ້ອງຜ່ານຜາ, ຢາກມີຄຸນຄ່າຕ້ອງເຮັດຕົວດີ. ຂໍຂອບໃຈ. ພົບກັບຜູ້ເຂົ້າປະກວດໝາຍເລກ 20 ນາງ ທິບພະພອນ ແກ້ວບຸນມີ ອາຍຸ 15 ປີ ລວງສູງ 158 ສັດສ່ວນ 38 26 32 ມາໃນຊຸດຊົນເຜົ່າກຶມມຸ ໂຮງຮຽນ ມສ ຊຽງຂໍ ສົ່ງເຂົ້າປະກວດ. ເອົາ ງາມບໍ່? ຂໍສຽງແດ່. ສະບາຍດີຄະນະກຳມະການທີ່ເຄົາລົບນັບຖື ແລະ ທ່ານແຂກຜູ້ມີກຽດທຸກທ່ານ. ນ້ອງເອງຊື່ນາງ ທິບພະພອນ ແກ້ວບຸນມີ ອາຍຸ 15 ປີ ມາໃນນາມຊຸດຊົນເຜົ່າກຶມມຸ ໂຮງຮຽນ ມສ ຊຽງຂໍ ສົ່ງເຂົ້າປະກວດ. ຂໍອະນຸຍາດເວົ້າເປັນພາສາກຶມມຸ. ສະໄໝເລີະຍົງມາຕາແຮມ ແລະ ຄະນະກຳມະການໂດຍຍຸງກົນ. ແຮມເອງຊື່ເມີ ທິບພະ ພາພອນ ແກ້ວບຸນມີ ອາຍຸເກີນ 15 ປີ ຍໍໃນນາມຊຸດຊົນເຜົ່າກຶມມຸ ໂຮງຮຽນ ມຊ ຊຽງຄໍ້ ສົມບູນປະກວດ. ຄະຕິປະຈຳໃຈຂອງນ້ອງແມ່ນ ເມື່ອຕັດສິນໃຈທີ່ຈະກ້າວເດີນໄປຂ້າງໜ້າ ກໍຢ່າຫວັ່ນໄຫວກັບບັນຫາທີ່ຕ້ອງພົບເຫັນ. ຂໍຂອບພະຄຸນເຍືອມ ຂໍຂອບໃຈ. ຊົນເຜົ່າກຶມມຸກໍເປັນອີກໜຶ່ງຊົນເຜົ່າເນາະ ທີ່ວ່ານອນຢູ່ໃນປະຊາກອນຂອງເມືອງຊຽງຄໍ້ ແລ້ວກໍມີຄວາມເປັນວັດທະນະທຳ ຮີດຄອງປະເພນີສະເພາະຂອງຊົນເຜົ່າກຶມມຸເນາະ ບໍ່ວ່າຈະເປັນການນຸ່ງຖື ການເວົ້າຈາ. ພົບກັບຜູ້ເຂົ້າປະກວດໝາຍເລກ 21 ນ້ອງນາງສາວພອນແສງ ແຊເຕີນ ອາຍຸ 18 ປີ ສູງ 156 ສັດສ່ວນ 31 24 33 ມາໃນນາມຊຸດຊົນເຜົ່າອິວມຽນ ໂຮງຮຽນ ມຊ ຊຽງຄໍ້ ສົ່ງເຂົ້າປະກວດ. ຊົນເຜົ່າອິວມຽນກໍເປັນຊົນເຜົ່າໜຶ່ງທີ່ວ່າມີການນຸ່ງຖືເປັນເອກະລັກຂອງຊົນເຜົ່າເນາະ ແລະ ມີພາສາປາກເວົ້າເປັນຂອງຕົນເອງ. ສະບາຍດີຄະນະກຳມະການ ແລະ ທ່ານແຂກທີ່ມີກຽດທຸກໆທ່ານ. ນ້ອງເອງຊື່ນາງພອນແສງ ແຊເຕີນ ອາຍຸ 18 ປີ ມາໃນນາມຊຸດຊົນເຜົ່າອິວມຽນ ໂຮງຮຽນ ມຊ ຊຽງຄໍ້ ສົ່ງເຂົ້າປະກວດ. ຄະຕິປະຈຳໃຈຂອງນ້ອງແມ່ນ ຮັກໃນໄມ້ທຽນຄືແສງທຽນໃກ້ຈະມອດ. ໃນນາມນ້ອງເປັນຊົນເຜົ່າອິວມຽນ ນ້ອງຂໍອະນຸຍາດແນະນຳເປັນຊົນເຜົ່າພາສາອິວມຽນ. ແປງອອນ ເຢດຊວງມຽນຫົວຕອຍ ອີບົວເຫວຕອນສ່ຽວແຊເຕີນ ສຸດຈະເປັນຫຍັງ ໃສ່ນາຍບົວມຽນລຸຍເຮີ ໂຮງຮຽນ ມຊ ຊຽງຄໍ້ ສົ່ງປຽບປະກວດ ໂທແຫຼງຊິງ ຂໍຂອບໃຈ. ພົບກັບຜູ້ເຂົ້າປະກວດໝາຍເລກທີ 22 ນາງຝົນ ແກ້ວມະນີວັນ ອາຍຸ 16 ປີ ສູງ 162 ສັດສ່ວນ 30 27 34 ມາໃນຊຸດຊົນເຜົ່າລາວລຸ່ມ ໂຮງຮຽນ ມຊ ຊຽງຄໍ້ ສົ່ງເຂົ້າປະກວດ. ງາມບໍ່ພີ່ນ້ອງ ງາມບໍ່? ຂໍສຽງແດ່. ບໍ່ຂໍກໍບໍ່ໃຫ້ເນາະ ພິທີສຽງແທ້ພີ່ນ້ອງ. ສະບາຍດີຄະນະກຳມະການ ແລະ ທ່ານແຂກຜູ້ມີກຽດທຸກໆທ່ານ. ນ້ອງເອງຊື່ນາງຝົນ ແກ້ວມະນີວັນ ອາຍຸ 16 ປີ ມາໃນນາມຊົນເຜົ່າລາວລຸ່ມ ໂຮງຮຽນ ມຊ ຊຽງຄໍ້ ສົ່ງເຂົ້າປະກວດ. ຄະຕິເຕືອນໃຈຂອງນ້ອງແມ່ນ ຈົ່ງຝາກຊີວິດໄວ້ກັບສະຕິ ແລະ ປັນຍາ ຢ່າຝາກໄວ້ກັບໂຊກຊະຕາທີ່ບໍ່ດີ. ຂໍຂອບໃຈ. ພົບກັບຜູ້ເຂົ້າປະກວດໝາຍເລກ 23 ນ້ອງນາງສາວຕຸນແກ້ວ ເຮືອງມີສອນ ອາຍຸ 17 ປີ ສູງ 155 ສັດສ່ວນ 31 27 31 ມາໃນນາມຊຸດຊົນເຜົ່າລາວລຸ່ມ ໂຮງຮຽນ ມສ ສົມຊາຍ ສົ່ງເຂົ້າປະກວດ. ສະບາຍດີຄະນະກຳມະການ ແລະ ທ່ານແຂກຜູ້ມີກຽດທຸກທ່ານ. ນ້ອງເອງຊື່ນາງ ສຸນແກ້ວ ເອື້ອງມີສວນ ອາຍຸ 17 ປີ ມາໃນນາມຊຸດຊົນເຜົ່າລາວລຸ່ມ ໂຮງຮຽນ ມສ ສົມຊາຍ ສົ່ງເຂົ້າປະກວດ ປັດຈຸບັນຢູ່ບ້ານມ່ວງ. ຄະຕິເຕືອນເຊື້ອຂອງນ້ອງແມ່ນ ຄວາມພະຍາຍາມຢູ່ທີ່ໃດ ຄວາມສຳເລັດຢູ່ທີ່ນັ້ນ. ຂໍຂອບໃຈ. ພົບກັບຜູ້ເຂົ້າປະກວດໝາຍເລກທີ 24 ນາງ ລີນາ ວົງທອງເຮືອງ ອາຍຸ 15 ປີ ສູງ 162 ສັດສ່ວນ 35 28 36 ມາໃນຊຸດຊົນເຜົ່າລາວລຸ່ມ ໂຮງຮຽນ ມສ ຊຽງຄໍ້ ສົ່ງເຂົ້າປະກວດ. ສະບາຍດີຄະນະກຳມະການ ແລະ ແຂກທີ່ມີກຽດທຸກທ່ານ. ນ້ອງເອງຊື່ນາງ ລີນາ ວົງທອງເຮືອງ ອາຍຸ 15 ປີ ມາໃນນາມຊຸດຊົນເຜົ່າລາວລຸ່ມ ໂຮງຮຽນ ມສ ຊຽງຄໍ້ ສົ່ງເຂົ້າປະກວດ. ຄະຕິປະຈຳໃຈຂອງນ້ອງແມ່ນ ເສຍເຫື່ອໃຫ້ກິລາ ດີກວ່າເສຍອະນາຄົດໃຫ້ສິ່ງເສບຕິດ. ຂໍຂອບໃຈ. ພົບກັບຜູ້ເຂົ້າປະກວດໝາຍເລກ 25 ນ້ອງນາງສາວນ້ອຍຈັງ ບັງບຸນຍາເຍັງ ອາຍຸ 17 ປີ ສູງ 163 ສັດສ່ວນ 34 26 35 ມາໃນນາມຊຸດຊົນເຜົ່າມົ້ງ ໂຮງຮຽນ ມສ ຊຽງຄໍ້ ສົ່ງເຂົ້າປະກວດ. ສະບາຍດີຄະນະກຳມະການ ແລະ ທ່ານແຂກຜູ້ມີກຽດທຸກທ່ານ. ນ້ອງເອງຊື່ນາງນ້ອຍຈັງ ວັງລາເຢງ ອາຍຸ 17 ປີ ມາໃນນາມຊຸດຊົນເຜົ່າມົ້ງ ໂຮງຮຽນ ມສ ຊຽງຄໍ້ ສົ່ງເຂົ້າປະກວດ. ຄະຕິປະຈຳໃຈຂອງນ້ອງແມ່ນ ອົດທົນທົນທຸກ ສະໜຸກພາຍໜ້າ. ຂໍອະນຸຍາດເວົ້າເປັນພາສາມົ້ງ. ຍ້ອນລົງລູເປໜ້ອຍຈາງວັງລາເຢງ ມຸນນະຍົງເກີຊາຍຈົງ ນາເຕົາເກີ ເຈເກີ ມສ ຊຽງຄໍ້. ລູຈາລູຍາເຈີກູລູຊາຍ ຍາເຕັງກໍເທົ່າເກຕອນນີ້ ມາເຕົ້າລົງຍາຕອນເດ້ ເຂົາວ່າເຈົ້າ ຂໍຂອບໃຈ. ຄົນ. ຂໍອະນຸຍາດເວົ້າເປັນພາສາມົ້ງ. ຍົດຕົງອອງ ກູລຸມເບຫົວເກົ້າຊາແສງຄື ມົນຫົງຍຸງເກົ້າຊາຊົງ ໂຮງຮຽນ ມສ ຊຽງຂໍ ຊາກຸງເຂົ້າປະກວດ ກວດຊາວຊາວ ຂໍຂອບໃຈ. ພົບກັບຜູ້ເຂົ້າປະກວດໝາຍເລກ 27 ນ້ອງນາງສາວແກ້ວ ດິນນິສອນ ອາຍຸ 15 ປີ ສູງ 163 ສັດສ່ວນ 30 25 35 ມາໃນນາມຊຸມຊົນເຜົ່າໄຕດຳ ໂຮງຮຽນ ມສ ສົມຊາຍ ສົ່ງເຂົ້າປະກວດ. ງາມບໍ່ ງາມບໍ່? ສະບາຍດີຄະນະກຳມະການ ແລະ ແຂກທີ່ມີກຽດທຸກທ່ານ. ນ້ອງເອງຊື່ນາງ ເຈຍວັນ ດີສະຫວັນ ອາຍຸ 15 ປີ ມາໃນນາມຊຸມຊົນເຜົ່າໄຕດຳ ໂຮງຮຽນ ມສ ສົມຊາຍ ສົ່ງເຂົ້າປະກວດ. ຄະຕິເຕືອນເສີຂອງນ້ອງມີອັນ ຄວນເວົ້າເຮີຄິດ ເຮັດກິນເຮີແກ້ໄຂ. ຂໍຂອບໃຈ. ພົບກັບຜູ້ເຂົ້າປະກວດໝາຍເລກທີ 28 ນາງ ພຽນທອງ ຄຳວົງສັກ ອາຍຸ 16 ປີ ສູງ 159 ສັດສ່ວນ 32 29 33 ມາໃນຊຸດຊົນເຜົ່າລາວລຸ່ມ ໂຮງຮຽນ ມສ ສົມຊາຍ ສົ່ງເຂົ້າປະກວດ. ສະບາຍດີຄະນະກຳມະການ ແລະ ແຂກຜູ້ມີກຽດທຸກທ່ານ. ນ້ອງເອງຊື່ນາງ ພຽນທອງ ຄຳວົງສັກ ອາຍຸ 16 ປີ ມາໃນນາມຊຸມຊົນເຜົ່າລາວລຸ່ມ ໂຮງຮຽນ ມສ ສົມຊາຍ ສົ່ງເຂົ້າປະກວດ. ຄະຕິເຕືອນເສີຂອງນ້ອງແມ່ນ ຢູ່ໃຫ້ເພິ່ນວ່າດີ ໜີໃຫ້ເພິ່ນຄິດຮອດ. ຂໍຂອບໃຈ. ພົບກັບຜູ້ເຂົ້າປະກວດໝາຍເລກ 29 ນ້ອງນາງສາວ ພູມີ ວິພົມມະໄຊ ອາຍຸ 17 ປີ ສູງ 160 ສັດສ່ວນ 33 27 34 ມາໃນນາມຊຸມຊົນເຜົ່າໄຕແດງ ໂຮງຮຽນ ມສ ສົມຊາຍ ສົ່ງເຂົ້າປະກວດ. ສະບາຍດີຄະນະກຳມະການ ແລະ ບັນດາທ່ານແຂກທີ່ມີກຽດທຸກທ່ານ. ນ້ອງເອງຊື່ນາງ ພູມີ ວິພົມມະໄຊ ອາຍຸ 17 ປີ ມາໃນນາມຊຸມຊົນເຜົ່າໄຕແດງ ໂຮງຮຽນ ມສ ສົມຊາຍ ສົ່ງເຂົ້າປະກວດ. ຄະຕິເຕືອນເສີຂອງນ້ອງແມ່ນ ຄົນເຮົາບໍ່ສາມາດເລືອກເກີດໄດ້ ແຕ່ສາມາດ 17 ປີ ສູງ 162 ສັດສ່ວນ 32 26 34 ມາໃນນາມຊຸດຊົນເຜົ່າໄທດຳ ໂຮງຮຽນ ມສ ຊຽງຄໍ້ ສົ່ງເຂົ້າປະກວດ. ສະບາຍດີຄະນະກຳມະການ ແລະ ແຂກຜູ້ມີກຽດທຸກທ່ານ. ນ້ອງເອງຊື່ນາງ ໂດ ຄວັນວິໄລ ມາໃນນາມຊຸດຊົນເຜົ່າໄທດຳ ອາຍຸ 17 ປີ ໂຮງຮຽນ ມສ ຊຽງຄໍ້ ສົ່ງເຂົ້າປະກວດ. ຄະຕິເຕືອນເຈີຂອງນ້ອງແມ່ນ ຍິ່ງປະຢັດເອົາເດີ ຍິ່ງຫາໄດ້ເທົ່ານັ້ນ. ຂໍຂອບໃຈ. ພົບກັບຜູ້ເຂົ້າປະກວດໝາຍເລກທີ 32 ນາງ ຄູ່ ລໍບຸນທອນ ອາຍຸ 17 ປີ ສູງ 150 ສັດສ່ວນ 31 26 33 ມາໃນຊຸດຊົນເຜົ່າຊິງມູນ ໂຮງຮຽນ ມສ ຊຽງຄໍ້ ສົ່ງເຂົ້າປະກວດ. ເອົາ ຂໍສຽງແດ່ພີ່ນ້ອງ ຂໍສຽງແດ່. ສະບາຍດີຄະນະກຳມະການ ອາຍຸ 17 ປີ ຕໍ່ໄປນ້ອງອະນຸຍາດເວົ້າພາສາໄທ. ສະບາຍດີຄະນະກຳມະການ ແລະ ແຂກຜູ້ມີກຽດທຸກທ່ານ. ຊົນເຜົ່າຊິງມູນກໍເປັນຊົນເຜົ່າໜຶ່ງທີ່ນອນຢູ່ໃນປະຊາກອນຂອງທາງເມືອງຊຽງຄໍ້ ແລ້ວກໍມີການນົບຖືເປັນພາສາການປາກເວົ້າ ມີຄວາມເປັນວັດທະນະທຳຂອງຊົນເຜົ່າຂອງຕົນເອງເນາະ. ພົບກັບຜູ້ເຂົ້າປະກວດໝາຍເລກ 33 ນ້ອງນາງສາວ ວຽງທອງ ສວນວິໄລ ອາຍຸ 19 ປີ ສູງ 150 ສັດສ່ວນ 31 26 32 ມາໃນນາມຊຸດຊົນເຜົ່າໄທບ້ານ ມາຈາກໂຮງຮຽນ ມສ ຊຽງຄໍ້ ສົ່ງເຂົ້າປະກວດເນາະ. ສະບາຍດີຄະນະກຳມະການ ແລະ ແຂກຜູ້ມີກຽດທຸກທ່ານ. ນ້ອງເອງຊື່ນາງ ວຽງທອງ ສວນວິໄລ ມີອາຍຸ 19 ປີ ມາໃນນາມຊຸດຊົນເຜົ່າໄທບ້ານ ມສ ຊຽງຄໍ້ ສົ່ງເຂົ້າປະກວດ. ຄະຕິປະຈຳເຈີຂອງນ້ອງແມ່ນ ຢ່າໄວ້ໃຈທາງ ຢ່າໄວ້ໃຈຄົນ ແລ້ວມັນຈະຕົກໃສ່ເຮົາ. ຂໍຂອບໃຈ. ປະກວດໝາຍເລກ 35 ນ້ອງນາງສາວ ຂໍ້ ທິບປັນຍາ ອາຍຸ 17 ປີ ສູງ 160 ສັດສ່ວນ 31 27 35 ມາໃນນາມຊຸມຊົນເຜົ່າໄຕແດງ ໂຮງຮຽນ ມສ ຊຽງຂໍ່ ສົ່ງເຂົ້າປະກວດ. ສະບາຍດີຄະນະກຳມະການ ແລະ ທ່ານແຂກທີ່ມີກຽດທຸກທ່ານ. ນ້ອງເອງ ນາງ ພໍ ທິບປັນຍາ ອາຍຸ 17 ປີ ມາໃນນາມຊົນເຜົ່າໄທແດງ ໂຮງຮຽນ ມສ ຊຽງຂໍ່ ສົ່ງເຂົ້າປະກວດ. ຂໍຂອບໃຈ. ແລະນີ້ກໍຄືໂສມໜ້າຂອງນ້ອງນາງສາວງາມບັນດາເຜົ່າຂອງເມືອງຊຽງຂໍ່ ກໍໄດ້ມາເດີນຂຶ້ນປາກົດກາຍໃຫ້ພີ່ໃຫ້ນ້ອງໃຫ້ເຮົາໄດ້ເຫັນ ແລ້ວກໍໃຫ້ທາງຄະນະກຳມະການເຮົາໃສ່ຄະແນນຕັດສິນເນາະ. ເພື່ອເປັນການລໍການລວມຄະແນນຈາກຄະນະກຳມະການ ຂໍເຊີນນ້ອງນາງສາວພັກຜ່ອນ ແລະຈະໄດ້ພົບກັບນັກຮ້ອງເນາະ ຜູ້ທີ່ໄດ້ເຂົ້າຮອບ 10 ຄົນໃນຄ່ຳຄືນຂອງມື້ວານນີ້. ມື້ນີ້ຈະມາຄັດຮອບ 10 ຄົນ ເອົາຜູ້ທີ່ຊະນະເລີດວ່າຊັ້ນ. ເຈົ້າເນາະ ຂໍສຽງຕົບມືດັງໆເນາະ ເພື່ອເປັນຂວັນກຳລັງໃຈໃຫ້ກັບນ້ອງໆເຮົາ ຜູ້ເຂົ້າປະກວດທັງ 35 ນ້ອງ. ຕອນນີ້ຜົນຄະແນນຂອງຄະນະກຳມະການຢູ່ນຳມືຂອງຂ້າພະເຈົ້າແລ້ວ. ນ້ອງນາງສາວກະທັງ 35 ນ້ອງນາງສາວແຕ່ລະເຜົ່າກະຖືວ່າງາມ ຄວາມງາມເທົ່າໆກັນ. ກໍບໍ່ຕ້ອງເສຍໃຈເນາະ ຖືຜູ້ໃດບໍ່ໄດ້ເຂົ້າຮອບກໍຖືວ່າມາເອົາບົດຮຽນ ເປັນບົດຮຽນໃນປີຕໍ່ໄປ. ຕໍ່ໄປນີ້ຂ້າພະເຈົ້າຈະຂໍປະກາດຊື່ນ້ອງນາງສາວ 10 ນ້ອງນາງສາວທີ່ໄດ້ເຂົ້າຮອບ ຖືວ່າໄດ້ເຂົ້າໄປເປັນຮອບຊິງຊະນະເລີດວ່າຊັ້ນ. ຜູ້ທີໜຶ່ງ ຜູ້ທີ່ໄດ້ເຂົ້າຮອບຜູ້ທີໜຶ່ງ ໄດ້ແກ່ໝາຍເລກໃດ ໝາຍເລກໃດ? ດັງໆ ໝາຍເລກໃດ? ຜູ້ທີ່ໄດ້ເຂົ້າຮອບຜູ້ທີໜຶ່ງ ຜູ້ທີ່ໄດ້ເຂົ້າຮອບຜູ້ທີໜຶ່ງໄດ້ແກ່ໝາຍເລກ 7. ຖືກ. ໄດ້ແກ່ໝາຍເລກ 9 ນ້ອງນາງສາວຝົນເພັດ ສອນສະຫວັດ. ຜູ້ທີ່ໄດ້ເຂົ້າຮອບຜູ້ທີສາມ ຜູ້ທີສາມໄດ້ແກ່ນ້ອງນາງສາວໝາຍເລກ 21 ນ້ອງນາງສາວພອນແສງ ເຊເຕັນ ມາໃນນາມຊຸມຊົນເຜົ່າອິວມຽນ. ໝາຍເລກທີສີ່ ຜູ້ທີ່ໄດ້ເຂົ້າຮອບ ໝາຍເລກທີສີ່ນະຄັບ ຄືຂອງມື້ນີ້ ສຳລັບງານປະກວດນາງສາວງາມບັນດາເຜົ່າ ປະຈຳປີ 2019 ທີ່ເມືອງຊຽງຄໍ້ ໄດ້ແກ່ໝາຍເລກໃດ ໝາຍເລກໃດ ໄດ້ແກ່ໝາຍເລກ 30 ໄດ້ແກ່ໝາຍເລກ 30 ນ້ອງນາງສາວຊົງ ຈົງເນັງຢາງ. ຜູ້ທີ່ໄດ້ເຂົ້າຮອບຜູ້ທີຫ້າໃນຄ່ຳຄືນຂອງມື້ນີ້ ໄດ້ແກ່ໝາຍເລກ 27 ນ້ອງນາງສາວແກ້ວ ວັນນິສອນ ມາໃນນາມຊຸມຊົນເຜົ່າໄຕແດງວ່າຊັ້ນ. ແລະຜູ້ທີຫົກ ຜູ້ທີ່ເຂົ້າຮອບຜູ້ທີຫົກໃນຄ່ຳຄືນຂອງມື້ນີ້ ໄດ້ແກ່ໝາຍເລກໃດ ໝາຍເລກໃດ ໝາຍເລກ 26 ນ້ອງນາງສາວຢາງກື ມາໃນນາມຊຸມຊົນເຜົ່າມົ້ງ. ຍັງເຫຼືອອີກສີ່ນ້ອງ ໃນຈຳນວນ 35 ນ້ອງ ຍັງເຫຼືອອີກສີ່ນ້ອງ. ຖ້າວ່າປະກາດຖືກ ບໍ່ຖືກຊື່ຜູ້ໃດກະບໍ່ຕ້ອງນ້ອຍໃຈເນາະ ເອົາເປັນບົດຮຽນ ຖືວ່າໃນປີຕໍ່ໄປເນາະ ເຂົ້າປະກວດອີກ ຜູ້ໃດກະມີຄວາມງາມພໍໆກັນ. ຜູ້ທີເຈັດໄດ້ແກ່ໝາຍເລກ 10 ນ້ອງນາງສາວບຸນສີ ນ້ອງນາງສາວໃບບຸນ ສີຍາພອນ ຂໍອະໄພເນາະ. ຂໍສຽງດັງໆ. ຜູ້ທີ່ເຂົ້າຮອບຜູ້ທີແປດໄດ້ແກ່ໝາຍເລກ ໝາຍເລກ 22 ນ້ອງນາງສາວຝົນ ແກ້ວມະນີວັນ. ອີກສອງນ້ອງເທົ່ານັ້ນ. ໂອ້ຍ ບໍ່ຢາກປະກາດເດ້ ເອົາໄວ້ມື້ໜ້າເນາະ ມື້ໜ້າຄ່ອຍມາຟັງມາສອງຄົນ. ຜູ້ທີເກົ້າໄດ້ແກ່ໝາຍເລກ 34 ນ້ອງນາງສາວໄພວັນ ຄຳບຸນຮັກ. ຂໍສຽງ ຂໍສຽງ. ຜູ້ສຸດທ້າຍຈະເປັນນ້ອງໃດ ມາລຸ້ນມາເຊຍນຳກັນ. ຜູ້ທີ່ໄດ້ເຂົ້າຮອບຜູ້ທີ 10 ໄດ້ແກ່ໝາຍເລກ ໝາຍເລກໃດ ໝາຍເລກໃດ ໝາຍເລກ 1 ນ້ອງນາງສາວເສືອລາວໄຊຈູ ມາໃນນາມຊຸມຊົນເຜົ່າມົ້ງ. ນີ້ກໍຄືໂສມໜ້ານ້ອງນາງສາວ ຜູ້ທີ່ວ່າໄດ້ເຂົ້າຮອບ 10 ນ້ອງນາງສາວ ຈະໄດ້ຕອບຄຳຖາມ ເອົາ ໜຶ່ງ ສອງ ສາມ ມາຊະເນາະ. ແລະຂໍເຊີນນ້ອງນາງສາວຜູ້ທີ່ວ່າບໍ່ໄດ້ເຂົ້າຮອບ ພັກຜ່ອນ ຖືເປັນບົດຮຽນເນາະ ບໍ່ຕ້ອງເສຍໃຈ ປີໃໝ່ປະກວດອີກວ່າຊັ້ນ. ເອົາມາເອົາບົດຮຽນ ຜູ້ໃດກໍງາມໆ ພໍໆກັນເນາະ. ແລະນີ້ກໍຄືໂສມໜ້ານ້ອງນາງສາວທີ່ໄດ້ເຂົ້າຮອບ 10 ນ້ອງ ປະຈຳປີ 2019 ຂອງນາງສາວງາມບັນດາເຜົ່າ ເມືອງຊຽງຂອງ ກໍມີຄົບທຸກຊົນເຜົ່າເນາະ ທີ່ວ່າໄດ້ເຂົ້າຮອບ ຊົນເຜົ່າໃດກໍມີແຕ່ຄົນງາມໆ ງາມບໍ່ ງາມບໍ່? ເອົາ ຂໍເຊີນນ້ອງນາງສາວຖອຍຄົນລະຫ້າກ້າວ ຈະໄດ້ຈົກຄຳຖາມເນາະ ຕອບຄຳຖາມບັດນີ້. ຈະໄດ້ຕອບຄຳຖາມ ຄັດເອົາຮອບຊິງຊະນະເລີດວ່າຊັ້ນ ເອົາ ໜຶ່ງ ສອງ ສາມ ເນາະ. ຂໍເຊີນນ້ອງນາງສາວໝາຍເລກ 17 ນ້ອງນາງສາວສຸວິດາ ພິມມະຈັນ ຂຶ້ນມາຈົກຄຳຖາມ. ນ້ອງນາງສາວສຸວິດາ ພິມມະຈັນ ຈົກໄດ້ຄຳຖາມທີສາມ. ຄຳຖາມທີສາມມີຢູ່ວ່າ ເມືອງຊຽງຄໍ້ມີຈັກຊົນເຜົ່າ ແລະ ເຜົ່າໃດແດ່? ທົບທວນຄຳຖາມຄືນອີກຄັ້ງ. ເມືອງຊຽງຄໍ້ມີຈັກຊົນເຜົ່າ ແລະ ຊົນເຜົ່າໃດແດ່? ໂດຍ ຂໍຂອບໃຈສຳລັບຄຳຖາມ. ກ່ອນອື່ນໝົດ, ຮຽນທ່ານຄະນະກຳມະການ ແລະ ແຂກທີ່ມີກຽດທຸກທ່ານ. ນ້ອງຂໍຕອບ, ມີຫົກຊົນເຜົ່າຄື ໜຶ່ງ ລາວ, ເຜົ່າລາວ, ສອງ ເຜົ່າມົ້ງ, ສາມ ເຜົ່າໄຕ, ສີ່ ເຜົ່າອິວມຽນ, ຫ້າ ເຜົ່າກຶມມຸ, ຫົກ ເຜົ່າຊີມູນ. ຂໍຂອບໃຈ. ນອກຈາກຈະມີຄວາມງາມແລ້ວ ຍັງມີຄວາມຮູ້ຄວາມສາມາດ. ລະເປັນນ້ອງນາງສາວທີ່ວ່າຜ່ານຄະແນນໂຫວດເນາະ ດ້ວຍຄະແນນຊະນະຂວັນໃຈມະຫາຊົນ ຄະແນນໂຫວດໄດ້ 1,144 ຄະແນນ ສຳລັບນ້ອງນາງສາວໝາຍເລກ 17 ນ້ອງນາງສາວສຸມິດາ ພິມມະຈັນ. ຂໍເຊີນນ້ອງນາງສາວໝາຍເລກ 2 ຂຶ້ນຈົກຄຳຖາມ. ນ້ອງນາງສາວ ຝົນເພັດ ສອນສະຫວັດ ຂໍເຊີນຂຶ້ນຈົກຄຳຖາມ. ສຳລັບນ້ອງນາງສາວຝົນເພັດ ຈົກໄດ້ຄຳຖາມທີ 13. ຄຳຖາມທີ 13 ມີຢູ່ວ່າ ສາມລັກສະນະຫ້າຫຼັກມູນຂອງການສຶກສາມີແນວໃດ? ທົບທວນຄຳຖາມຄືນອີກຄັ້ງ. ສາມລັກສະນະຫ້າຫຼັກມູນຂອງການສຶກສາມີຄືແນວໃດ? ໂດຍ ຂໍຂອບໃຈສຳລັບຄຳຖາມ. ກ່ອນອື່ນຮຽນຄະນະກຳມະການ ແລະ ແຂກທີ່ມີກຽດທຸກທ່ານ. ນ້ອງຂໍຕອບ ສາມລັກສະນະມີ ລັກສະນະສາດ, ສອງ ລັກສະນະມະຫາຊົນ, ສາມ ລັກສະນະວິທະຍາສາດທັນສະໄໝ, ຫ້າຫຼັກມູນມີ ປັນຍາສຶກສາ, ອຸດົມສຶກສາ, ວຽກງານສຶກສາ, ສິລະປະສຶກສາ, ພະລະສຶກສາ. ຂໍຂອບໃຈ. ຂໍສຽງ ຂໍສຽງ. ຕໍ່ໄປຂໍເຊີນນ້ອງນາງສາວ ພອນແສງ ແຊເຕີນ ໝາຍເລກ 21 ຂຶ້ນຈົກຄຳຖາມ. ຖາມທີ 15 ຄຳຖາມທີ 15 ມີຢູ່ວ່າ ຂໍ້ແຂ່ງຂັນຂອງເຍົາວະຊົນທັນວາ 3D ສີ່ຮູ້ມີແນວໃດ? ທົບທວນຄຳຖາມຄືນອີກຄັ້ງ. ຂໍ້ແຂ່ງຂັນຂອງເຍົາວະຊົນທັນວາ 3D ສີ່ຮູ້ມີຄືແນວໃດ? ໂດຍ ຂໍຂອບໃຈສຳລັບຄຳຖາມ. ກ່ອນອື່ນໝົດ ຮຽນທ່ານຄະນະກຳມະການ ແລະ ແຂກທີ່ມີກຽດທຸກທ່ານ. ນ້ອງຂໍຕອບ. ທົບທວນຄຳຖາມຄືນອີກຄັ້ງ. 3D ມີ ໜຶ່ງ ຮ່ຳຮຽນດີ ສອງ ສາມັກຄີດີ ສາມ ພັດທະນາດີ. ສີ່ຮູ້ມີ ໜຶ່ງ ຮູ້ຮັກປະເທດຊາດ ສອງ ຮັກພໍ່ແມ່ ສາມ ຮັກທ່ານຜູ້ນຳ ສີ່ ຮັກຄູອາຈານ. ຂໍຂອບໃຈ. ຂໍສຽງ ຂໍສຽງ. ນອກຈາກຈະມີຄວາມງາມແລ້ວ ຍັງມີຄວາມຮູ້ຄວາມສາມາດເນາະ ແຕ່ລະນ້ອງມີຄວາມຮູ້ຄວາມສາມາດພໍໆກັນ. ຕໍ່ໄປຂໍເຊີນນ້ອງນາງສາວໝາຍເລກ 4 ຂຶ້ນຈົກຄຳຖາມ. ນ້ອງນາງສາວ ຊົງ ຈົງເມັງຢ່າງ ເບີ 30. ຈົບໃນຄຳຖາມທີ 9 ຄຳຖາມທີ 9 ມີຢູ່ວ່າ ຄຳຂວັນຂອງກອງປະຊຸມໃຫຍ່ຂອງອົງຄະນະພັກເມືອງຊຽງຄໍ້ມີຄືແນວໃດ? ທົບທວນຄຳຖາມຄືນອີກຄັ້ງ. ຄຳຂວັນຂອງກອງປະຊຸມໃຫຍ່ຂອງອົງຄະນະພັກເມືອງຊຽງຄໍ້ມີຄືແນວໃດ? ໂດຍ ຂໍຂອບໃຈສຳລັບຄຳຖາມ. ກ່ອນອື່ນໝົດ ຮຽນທ່ານຄະນະກຳມະການ ແລະ ຜູ້ມີກຽດທຸກທ່ານ. ນ້ອງຂໍຕອບ. ສ້າງເມືອງຊຽງຄໍ້ໃຫ້ເປັນເມືອງສີຂຽວ ເຕັມໄປດ້ວຍພືດພັນທັນຍາຫານ. ຂໍຂອບໃຈ. ຂໍສຽງ ຂໍສຽງ. ຄືມິດແທ້ນໍ. ຕໍ່ໄປຂໍເຊີນນ້ອງນາງສາວ ແກ້ວ ວັນນິສອນ ໝາຍເລກ 27 ຂຶ້ນຈົກຄຳຖາມ. ຈົບໄດ້ຄຳຖາມທີ 14 ຄຳຖາມທີ 14 ມີຢູ່ວ່າ ຂໍ້ແຂ່ງຂັນສີ່ບຸກຂອງຊາວໜຸ່ມມີຄືແນວໃດ? ທົບທວນຄຳຖາມຄືນອີກຄັ້ງ. ຂໍ້ແຂ່ງຂັນສີ່ບຸກຂອງຊາວໜຸ່ມມີຄືແນວໃດ? ໂດຍ ຂໍເຊີນທ່ານຮັບຄຳຖາມ. ກ່ອນອື່ນໝົດ ຮຽນຄະນະກຳມະການ ແລະ ແຂກທີ່ມີກຽດທຸກທ່ານ. ນ້ອງຂໍຕອບ. ບຸກທາງດ້ານແນວຄິດ, ສອງ ບຸກທາງດ້ານການຈັດຕັ້ງ, ສາມ ບຸກທາງດ້ານການຝຶກຝົນຫຼໍ່ຫຼອມຮ່ຳຮຽນ, ສີ່ ບຸກທາງດ້ານການວິຊາຊີບວຽກເຮັດງານທຳ. ຂໍສຽງ ຂໍສຽງ. ເກັ່ງຫຼາຍ ເກັ່ງຫຼາຍເນາະ ນ້ອງນາງສາວທາງເມືອງຊຽງຄໍ້ ມີແຕ່ຜູ້ງາມໆ ມີຄວາມຮູ້ຄວາມສາມາດໝົດສູ່ຜູ້ສູ່ຄົນ. ຕໍ່ໄປຂໍເຊີນນ້ອງນາງສາວໝາຍເລກ 26 ນ້ອງນາງສາວຢາງກື ຂຶ້ນຈົບຄຳຖາມ. ຈົນໄດ້ຄຳຖາມທີ 12 ຄຳຖາມທີ 12 ມີຢູ່ວ່າ ຫົວໜ້າຫ້ອງການຖະແຫຼງຂ່າວເມືອງຊຽງຄໍ້ ມີຊື່ ແລະ ນາມສະກຸນວ່າແນວໃດ? ທົບທວນຄຳຖາມຄືນອີກຄັ້ງ. ຫົວໜ້າຫ້ອງການຖະແຫຼງຂ່າວເມືອງຊຽງຄໍ້ ມີຊື່ ແລະ ນາມສະກຸນວ່າແນວໃດ? ໂດຍ ຂໍຂອບໃຈສຳລັບຄຳຖາມ. ຮຽນທ່ານຄະນະກຳມະການ ແລະ ແຂກທຸກທ່ານທີ່ມີກຽດ, ນ້ອງຂໍຕອບ. ມີຊື່ວ່າ ທ່ານ ດາວເພັດ ແສນອະລຸນ. ຂໍຂອບໃຈ. ຕໍ່ໄປຂໍເຊີນໝາຍເລກ 10 ນ້ອງນາງສາວ ໄມບຸນ ສີຍາພອນ ຂຶ້ນຈົກຄຳຖາມ. ສຳລັບນ້ອງນາງສາວ ໄມບຸນ ຈົກໄດ້ຄຳຖາມທີແປດ. ຄຳຖາມທີແປດມີຢູ່ວ່າ ປະທານສະຫະພັນແມ່ຍິງເມືອງຊຽງຄໍ້ ມີຊື່ ແລະ ນາມສະກຸນວ່າແນວໃດ? ທົບທວນຄຳຖາມຄືນອີກຄັ້ງ. ປະທານສະຫະພັນແມ່ຍິງເມືອງຊຽງຄໍ້ ມີຊື່ ແລະ ນາມສະກຸນວ່າແນວໃດ? ໂດຍ ຂໍຂອບໃຈສຳລັບຄຳຖາມ. ກ່ອນອື່ນໝົດ ຮຽນທ່ານຄະນະກຳມະການ ແລະ ແຂກຜູ້ທີ່ມີກຽດທຸກໆທ່ານ, ນ້ອງຂໍຕອບ ແມ່ນທ່ານນາງ ທອງ ພົມມະວັນ. ຂໍຂອບໃຈ. ຖືກບໍ່? ຖືກບໍ່? ຂໍສຽງດັງໆ ຄັນຖືກ. ຕໍ່ໄປຂໍເຊີນໝາຍເລກ 22 ນ້ອງນາງສາວ ຝົນ ແກ້ວມະນີວັນ ຂຶ້ນຈົກຄຳຖາມ. ຈົກໄດ້ຄຳຖາມທີເຈັດ. ຄຳຖາມທີເຈັດມີຢູ່ວ່າ ວັນສ້າງຕັ້ງແມ່ຍິງສາກົນແມ່ນວັນທີເດືອນປີໃດ? ທົບທວນຄຳຖາມຄືນອີກຄັ້ງ. ວັນສ້າງຕັ້ງແມ່ຍິງສາກົນແມ່ນວັນທີເດືອນປີໃດ? ໂດຍ ຂໍຂອບໃຈສຳລັບຄຳຖາມ. ຮຽນຄະນະກຳມະການ ແລະ ທ່ານແຂກຜູ້ມີກຽດທຸກທ່ານ, ນ້ອງຂໍຕອບ ວັນທີ 8 ມີນາ ປີ 1910. ຂໍຂອບໃຈ. ຂໍສຽງ ຂໍສຽງ. ຕໍ່ໄປຂໍເຊີນນ້ອງນາງສາວໝາຍເລກ 34 ນ້ອງນາງສາວ ໄພວັນ ຄຳບຸນຮັກ ຂຶ້ນຈົກຄຳຖາມ. ຈົກໄດ້ຄຳຖາມທີຫົກ. ຄຳຖາມທີຫົກມີຢູ່ວ່າ ເຮືອນສາມນ້ຳສີ່ຂອງແມ່ຍິງລາວມີຄືແນວໃດ? ທົບທວນຄຳຖາມຄືນອີກຄັ້ງ. ເຮືອນສາມນ້ຳສີ່ຂອງແມ່ຍິງລາວມີແນວໃດ? ໂດຍ ຂອບໃຈສຳລັບຄຳຖາມ, ນ້ອງຂໍຕອບ. ເຮືອນສາມມີຄື ເຮືອນນອນ, ເຮືອນຄົວ, ເຮືອນໂຖງ. ນ້ຳສີ່ມີຄື ນ້ຳເຈີ, ນ້ຳເຕີ, ນ້ຳລຶ້ມ, ນ້ຳເຕົາປູນ. ຂໍຂອບໃຈ. ຂໍສຽງ ຂໍສຽງ. ຜູ້ສຸດທ້າຍ ຂໍເຊີນນ້ອງນາງສາວໝາຍເລກ 1 ນ້ອງນາງສາວ ຊົວລາວ ເຊຈູ ຂຶ້ນຈົກຄຳຖາມ. ຈົກໄດ້ຄຳຖາມທີ 11. ຄຳຖາມທີ 11 ມີຢູ່ວ່າ ຖ້ານ້ອງໄດ້ເປັນຕົວແທນນາງສາວບັນດາເຜົ່າຂອງເມືອງຊຽງຄໍ້, ນ້ອງຈະແນະນຳແຂກທີ່ມາທ່ອງທ່ຽວເມືອງຊຽງຄໍ້ດ້ວຍວິທີໃດ? ທົບທວນຄຳຖາມຄືນອີກຄັ້ງ. ຖ້ານ້ອງໄດ້ເປັນຕົວ ວແທນນາງສາວບັນດາເຜົ່າຂອງເມືອງຊຽງຄໍ້ ນ້ອງຈະແນະນຳແຂກທີ່ມາທ່ຽວເມືອງຊຽງຄໍ້ດ້ວຍວິທີໃດ? ໂດຍ ຂໍຂອບໃຈສຳລັບຄຳຖາມ. ກ່ອນອື່ນໝົດ ຮຽນຄະນະກຳມະການ ແລະ ທ່ານແຂກຜູ້ມີກຽດທຸກໆທ່ານ, ນ້ອງຈະແນະນຳແຂກຮູ້ກ່ຽວກັບແຫຼ່ງທ່ອງທ່ຽວດ້ານປະຫວັດສາດ, ທຳມະຊາດ ແລະ ຮີດຄອງປະເພນີຂອງຊາວເມືອງຊຽງຄໍ້. ຂໍຂອບໃຈ. ຂໍສຽງ ທຸກຄົນລ້ວນແຕ່ມີຄວາມງາມ, ຄວາມຮູ້, ຄວາມສາມາດທຽບເທົ່າກັນເນາະ ແຕ່ລະຊົນເຜົ່າ. ແລະ ຕໍ່ໄປນີ້ ເພື່ອເປັນການລໍການລວມຄະແນນຈາກຄະນະກຳມະການ, ຂໍເຊີນນ້ອງນາງສາວພັກຜ່ອນ. ເຮົາຈະປະກາດຜົນນັກຮ້ອງ. ຂໍສຽງຕົບມືດັງໆເດີພີ່ນ້ອງ. ແຕ່ມື້ເລີ່ມຕົ້ນຈົນເຖິງມື້ນີ້ ຈົນຮອດມື້ນີ້ເນາະ. ຮະ? ເຈົ້າ. ຄົບແລ້ວບໍ່ຕອນນີ້? ຫຍັບເຂົ້າກະໄດ້ເດີ ຫຍັບເຂົ້າກະໄດ້ເນາະ. ອ່ານຢູ່ບໍ່ຂ້ອຍນີ້ ຜູ້ໃດກະຕ່າງໝົດບາດນີ້. ອາ ຊິເຮັດຈັ່ງໃດຄະນະກຳມະການ? ອ່ານຢູ່ວ່ານີ້ ແບ່ງກັນແລ້ວກະແລ້ວເດ້ນ້ອງ. ອ້າຍວ່າ 10 ນ້ອງນີ້ແບ່ງກັນແລ້ວກະແລ້ວເນາະ. ບໍ່ອ່ານແລ້ວເນາະ ມັນຍາກໃຈ ບໍ່ຢາກອ່ານເນາະ ແຕ່ວ່າຈຳເປັນຕ້ອງໄດ້ອ່ານ ເພິ່ນໃຫ້ອ່ານເນາະ. ຕອນນີ້ 10 ນ້ອງເນາະ ໄດ້ປາກົດໂຕຕໍ່ໜ້າຄະນະກຳມະການ ແລະ ກໍພ້ອມດ້ວຍທ່ານຜູ້ຊົມທຸກໆທ່ານ ພໍ່ແມ່ພີ່ນ້ອງເມືອງຊຽງຄໍ້ຂອງເຮົານະ. ອັນນີ້ ວັນນີ້ຂໍອະນຸຍາດອ່ານລາຍຊື່ຂອງນ້ອງຜູ້ທີ່ວ່າໄດ້ຮັບລາງວັນຊົມເຊີຍກ່ອນເນາະ. ເອົາແບບນັ້ນເນາະ ເອົາລາງວັນຊົມເຊີຍກ່ອນເນາະ ເນາະ. ສຳລັບຜູ້ໄດ້ຮັບລາງວັນຊົມເຊີຍຜູ້ທີໜຶ່ງໄດ້ແກ່ ພໍເດ້ ຂີ້ຖີ່ ຂີ້ຖີ່ ມືຄີບອດກະໄດ້ ປະຢັດໂພດ ພຸ້ນ. ສຳລັບຜູ້ໄດ້ຮັບລາງວັນຊົມເຊີຍຜູ້ທີໜຶ່ງໄດ້ແກ່ ນາງຝົນ ແກ້ວມະນີວັນ. ເຈົ້າເນາະ ຍັງບໍ່ທັນໜ້າໜ້ອຍໜຶ່ງເນາະ ຍັງບໍ່ອີກໜ້ອຍໜຶ່ງ. ສຳລັບຜູ້ໄດ້ຮັບລາງວັນຊົມເຊີຍຜູ້ທີສອງ ໄດ້ແກ່ ໄດ້ແກ່ ນາງ ສຸວາເລົາ ໄຊຈູ ເຈົ້າເນາະ. ລາງວັນຊົມເຊີຍ ສຳລັບຜູ້ທີ່ໄດ້ຮັບລາງວັນຊົມເຊີຍຜູ້ທີສາມ ໄດ້ແກ່ ໄດ້ແກ່ ນາງໄພຄຳ ຄຳບຸນຮັກ ເຈົ້າເນາະ. ຂໍສຽງຕົບມືດູພີ່ນ້ອງ. ຢ່າຟ້າວພາກັນຢາກນອນເດີ ເບິ່ງໆຊ່ວຍກັນເນາະ. ສຳລັບຜູ້ໄດ້ຮັບລາງວັນຊົມເຊີຍຜູ້ທີສີ່ໄດ້ແກ່ ນາງແກ້ວ ວັນນີສອນ. ສຳລັບຜູ້ໄດ້ຮັບລາງວັນຊົມເຊີຍຜູ້ທີຫ້າໄດ້ແກ່ນາງ ບໍ່ມີທ້າວດອກ ມີແຕ່ນາງໝົດເນາະ ນາງຊົງ ຈົງເນັງຢາງ. ສາມ ສອງ ສີ່ ຫ້າ ເນາະ. ຜູ້ທີ່ໄດ້ຮັບລາງວັນຊົມເຊີຍຜູ້ທີຫົກໄດ້ແກ່ ຂໍສຽງແດ່ດູ ຂີ້ຖີ່ເນາະ ບໍ່ຂໍກໍບໍ່ໃຫ້ ໄດ້ແກ່ນາງພອນແສງ ເຊີນເນາະ ພອນແສງ ເຈົ້າ ຊົນເຜົ່າອີມຽນເນາະ ເຈົ້າ ເນາະ. ສຳລັບຜູ້ໄດ້ຮັບລາງວັນຊົມເຊີຍຜູ້ສຸດທ້າຍໄດ້ແກ່ນາງສາວ ນາງສາວ ນາງສາວ ຕອນນີ້ກຳລັງໃຈຈົດໃຈຈ່ອຢູ່ເນາະ ວ່າຊິແມ່ນຜູ້ໃດໄດ້ລາງວັນຊົມເຊີຍຜູ້ສຸດທ້າຍເນາະ. ອ່ານຢູ່ບໍ່ເຮົາມື້ນີ້? ນາງສຸມິດາ ພິມມະຈັນ. ຫາກວ່າແລ້ວ ຫາກວ່າແລ້ວ ຂ້ອຍຊິຖືກງ່າຍ. ຕອນນີ້ກໍຂໍເຊີນທາງ ຜູ້ມອບລາງວັນເລີຍເນາະ. ສຳລັບນາງສາວຜູ້ມອບລາງວັນຊົມເຊີຍ ເຊີນຕາງໜ້າສະຫະພັນແມ່ຍິງເປັນຜູ້ມອບເນາະ ເຊີນ. ຂໍຖືເປັນກຽດເຊີນເລີຍເນາະ. ດ ມີຄວາມງາມ ມີໄຫວພິບ ມີຄວາມສະຫຼາດ ທຸກໆເຜົ່າ ທຸກໆນ້ອງເນາະ. ແຕ່ວ່າການປະກວດກໍຕ້ອງມີແພ້ມີຊະນະ ຖືວ່າເປັນປະສົບການ ຖືວ່າເຮົາມີສ່ວນຮ່ວມໃນງານປະກວດສຳລັບຄັ້ງນີ້ ວ່າຊີ້ຊະເນາະ ເປັນສ່ວນໜຶ່ງ ເພື່ອເປັນການສົ່ງເສີມວັດທະນະທຳ ຮີດຄອງປະເພນີຂອງພີ່ນ້ອງບັນດາເຜົ່າເນາະ. ເທື່ອໜ້າຖືວ່າເອົາເປັນປະສົບການທາງດ້ານນີ້ເນາະນ້ອງເນາະ. ຂອບໃຈເດີ ຂໍສຽງຕົບມືໃຫ້ນ້ອງເຮົາທັງເຈັດແດ່ເນາະ ແລ້ວກໍເຊີນນ້ອງຮັບລາງວັນເນາະ. ເຈົ້າ ຫຍັບຂຶ້ນມາເຮົາບາດນີ້ ຫຍັບມາໜ້ອຍໜຶ່ງບໍ່ ມັນມືດໂພດ ຫຼານມາແຈ້ງໆພີ້. ງາມແທ້ບໍ່ ບາດນີ້ເຮົາເບິ່ງນຳກັນເນາະ. ໄອ້ແພງມະນີລືມເບິ່ງ ອັນເຫຼືອໜ້ອຍໆ ຈັ່ງຊິເບິ່ງ ບາດນີ້ນະ ງາມແທ້ບໍ່. ມີແຕ່ຜູ້ງາມໆ ບາດນີ້ພີ່ນ້ອງ ຂໍສຽງຕົບມືໄດ້ດູ ໃຫ້ຄົນງາມເນາະ. ເອົາຈັ່ງຊີ້ເນາະ ໄອ້ແພງມະນີກໍບໍ່ເປັນການເສຍເວລາເນາະ ເວລາກໍເດິກພໍສົມຄວນ. ໄອ້ແພງມະນີຂໍອ່ານຜູ້ທີ່ວ່າໄດ້ຮັບຕຳແໜ່ງຜູ້ທີສາມ ໄດ້ແກ່ ຜູ້ທີສາມ ໄດ້ແກ່ ພີ່ນ້ອງ ໄດ້ແກ່ ບໍ່ຢາກອ່ານເລີຍ ນາງໃບບຸນ ສີລາພອນ ຜູ້ທີສາມເນາະ. ຍັງສອງນ້ອງບາດນີ້ ຍັງສອງນ້ອງເນາະ. ອ່ານໃຜກ່ອນ ໃຫ້ແພງມະນີອ່ານໃຜກ່ອນ ອ່ານເບີໃດກ່ອນນີ້ ເບີ 2 ກ່ອນບໍ ຮະ ຫຼືວ່າເອົາຕຳແໜ່ງຊະນະເລີດບໍ? ເອົາຮອງຊະນະເລີດເນາະ ຮອງຊະນະເລີດກ່ອນເດີ. ຮອງຊະນະເລີດໝາຍຄວາມວ່າໄດ້ຮັບທີສອງເນາະ. ເຈົ້າ ຜູ້ທີ່ວ່າໄດ້ຮັບຕຳແໜ່ງຮອງຊະນະເລີດ ນາງສາວບັນດາເຜົ່າເມືອງຊຽງຄໍ້ ປີ 2019 ໄດ້ແກ່ ນາງຢາຈື. ທຸກຄົນກໍຊິຮູ້ແລ້ວຕອນນີ້ເນາະ ສຳລັບຕຳແໜ່ງນາງສາວບັນດາເຜົ່າຂອງເມືອງຊຽງຄໍ້ຂອງເຮົາເນາະ ຄືນ້ອງ ພົນເພັດ ສອນສະຫວັນເນາະ. ເຈົ້າ ໄດ້ຮັບຕຳແໜ່ງທີໜຶ່ງ ກໍຊິໄດ້ເປັນຕົວແທນຕົວແບບຂອງເມືອງຊຽງຄໍ້ຂອງພວກເຮົາເນາະ ກໍຖືວ່າເປັນຕົວແທນຂອງແມ່ຍິງເມືອງຊຽງຄໍ້ເນາະ. ຖ້າວ່າເປັນການປະກອບສ່ວນຂອງເມືອງຕ່າງໆເນາະ ວຽກງານຕ່າງໆເນາະ. ກໍຂໍຖືເປັນກຽດເຊີນມອບລາງວັນທີສາມ ເຊີນທ່ານຫົວໜ້າຫ້ອງການ ທວທ ເມືອງເປັນຜູ້ມອບເນາະ. ເຊີນ ຂໍສຽງຕົບມືເດີພີ່ນ້ອງ. ເຈົ້າເນາະ ລາງວັນທີສາມ. ຕົບມືເດີນ້ອງເດີ ຢ່າຟ້າວ ຢ່າຟ້າວ ພີ່ນ້ອງຢ່າຟ້າວ ຖ່າຍຮູບກ່ອນເນາະ. ເຈົ້າ ເຈົ້າ ແລ້ວກໍວີເຄເຮົາມອບໃຫ້ເນາະ ປຶ້ມສະໝຸດບັນຊີເນາະ ມອບໃຫ້ເລີຍນ້ອງເຮົາເນາະ. ເຈົ້າ ຂອບໃຈເດີ ແລ້ວກໍມີບິກງາມໆອີກເນາະ ເປັນທີ່ລະລຶກເນາະ. ສຳລັບລາງວັນທີສອງ ສະຫະພັນແມ່ຍິງເຮົາເນາະ ຂຶ້ນມາຮັບໜ້າທີ່ ໃສ່ສາຍສະພາຍເນາະ ເຊີນ ສະຫະພັນແມ່ຍິງ. ເຊີນ ເຈົ້າເນາະ ຂໍມືກ້ອງແດ່ເດີ ງາມໆເນາະ. ຂໍສຽງຕົບມືແດ່. ສຳລັບລາງວັນທີສອງ ຂໍຖືເປັນກຽດເຊີນທ່ານຮອງເຈົ້າເມືອງ ເປັນຜູ້ມອບເນາະ ເຊີນ. ເຈົ້າ ມາເບິ່ງກ້ອງເຮົາເນາະ. ສຳລັບຄວາມງາມຂອງນ້ອງແຕ່ລະນ້ອງເນາະ ງາມພ້ອມໆກັນ ເຮັດໃຫ້ຄະນະກຳມະການເຮົາເຈັບຫົວພໍສົມຄວນເນາະ. ເຈົ້າ ແລ້ວກໍຈາກບໍລິສັດວີເຄເຮົາມອບໃຫ້ເນາະ ເນາະ ສຳລັບບໍລິສັດວີເຄເນາະ. ເຈົ້າ ຂອບໃຈເດີ. ຍັງອີກ ຍັງອີກ. ເຈົ້າເນາະ ສຳລັບລາງວັນທີໜຶ່ງ ເຊີນ ຂໍຖືເປັນກຽດເຊີນທ່ານເຈົ້າເມືອງເນາະ ເປັນຜູ້ມອບ ຂໍເຊີນ. ຂໍສຽງຕົບມືພີ່ນ້ອງ ຂໍສຽງຕົບມື. ເຈົ້າເນາະ ສຳລັບລາງວັນທີໜຶ່ງຊະນະເລີດ ເປັນຕົວແທນນາງສາວເມືອງຊຽງຄໍເນາະ. ແບ່ງໃສ່ເພິ່ນແດ່ເດີ ງາມໆເນາະ ຕັດໃສ່ເພິ່ນແດ່. ເຈົ້າເນາະ ເອົາ ຂໍຖ່າຍຮູບໄວ້ເປັນອະນຸສອນເນາະ. ທັງສາມນາງສາວເນາະ ຈະເປັນຕົວແທນຂອງເມືອງຊຽງຂອງເຮົາເນາະ ນຳເອົາຄວາມເປັນວັດທະນະທຳໃຫ້ຊາວໂລກໄດ້ຮູ້ ແລະກະແນະນຳຊາວໂລກເນາະ ໃຫ້ມາທ່ອງທ່ຽວ ມາຊົມຄວາມເປັນວັດທະນະທຳ ສະຖານທີ່ທ່ອງທ່ຽວທາງດ້ານທຳມະຊາດ ປະຫວັດສາດຂອງເມືອງຊຽງຂອງຂອງພວກເຮົາເນາະ. ບໍລິສັດວີເຄມອບຄັນຮົ່ມ ແລະກະປຶ້ມໃຫ້ເນາະ ພ້ອມດ້ວຍບິກຂຽນອີກເນາະ. ເຈົ້າ ເຈົ້າ ຂໍສຽງຕົບມືດັງໆ ຂໍສຽງຕົບມືເດີ. ອີກເນາະ ບິກໃຫ້ແດ່ເນາະ. ເຈົ້າ ຈາກບໍລິສັດວີເຄ. ເອົາ ເຊີນທາງຄະນະກຳມະການເຮົາຂຶ້ນຖ່າຍຮູບເທິງເວທີເນາະ ພ້ອມດ້ວຍທາງການນຳເມືອງເຮົາເນາະ ທຸກໆທ່ານເລີຍເນາະ ເຊີນ ເພື່ອເປັນອະນຸສອນເນາະ. ເຊີນເດີ ທຸກໆທ່ານເນາະ ພໍ່ແມ່ພີ່ນ້ອງທຸກໆທ່ານເນາະ ທີ່ວ່າຢາກໄດ້ຮູບເປັນອະນຸສອນເນາະ ເພາະວ່າງານປະກວດຂອງນາງສາວບັນດາເຜົ່າ ພ້ອມດ້ວຍປະກວດນັກຮ້ອງສຽງດີຂອງເມືອງຊຽງຂອງຂອງເຮົາໄດ້ສິ້ນສຸດລົງແລ້ວເນາະ. ເຊີນເດີ ເຊີນເດີ ທຸກໆທ່ານເນາະ ຂຶ້ນຖ່າຍຮູບພ້ອມດ້ວຍທາງການນຳເມືອງຂອງພວກເຮົາເນາະ ທຸກໆທ່ານເດີ ຂຶ້ນຖ່າຍຮູບໄວ້ເປັນອະນຸສອນເນາະ ເຊີນ.